ສະບາຍດີທ່ານຜູ້ຊົມ, ໃນຂະນະນີ້ກໍຢູ່ໜອງເຊື່ອມເນາະ ຫໍພິພິທະພັນລາວ ຢູ່ນະຄອນຫຼວງວຽງຈັນເດີນີ້ເດີນີ້. ຖ່າຍບັນຍາກາດອ້ອມໆໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ແລ້ວເຮົາຈະເຂົ້າໄປຂ້າງໃນເດ້. ອັນນີ້ຄືລົດໃຫ້ບໍລິການ ແຕ່ຂຶ້ນບໍ່ໄດ້ໃນຂະນະນີ້. ນີ້ບັນຍາກາດອ້ອມໆກໍຊິປະມານນີ້ທ່ານຜູ້ຊົມ. ກ່ອນເຮົາຈະຂຶ້ນໄປຫໍພິພິທະພັນ ກໍເຮົາຈະໄດ້ຍ່າງຂຶ້ນຫໍພິພິທະພັນ. ນີ້ບັນຍາກາດນີ້ຊິປະມານນີ້. ນີ້ແຫຼະເຂົາເອີ້ນວ່າໜອງເຊື່ອມ. ນີ້ບັນຍາກາດອ້ອມໆ ຖ່າຍໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ເຮົາກໍຊິຍ່າງໄປພຸ້ນແຫຼະ. ນີ້ຍ່າງໄປວ່າບັນຍາກາດເປັນໃດກໍຮັບຊົມໄດ້ທ່ານຜູ້ຊົມ. ອັນນີ້ກໍເຂົາໃສ່ທຸ່ນທ່ານຜູ້ຊົມ ເພື່ອພະຍຸງຂົວນີ້ໄວ້ນີ້. ນີ້ ອັນນີ້ກໍຂົວຍ່າງເຂົ້າໄປ. ນີ້ບັນຍາກາດກໍ ບັນຍາກາດອ້ອມໆນີ້ ຖ່າຍໃຫ້ທ່ານຜູ້ຊົມເບິ່ງ. ບັນຍາກາດອ້ອມໆກໍຊິປະມານນີ້ທ່ານຜູ້ຊົມ. ມັນກໍໄກພໍສົມຄວນ. ແຕ່ລະຄົນເຂົາກໍຈະໃຫ້ຄັນຈອງໜຶ່ງກ້ານ ເພື່ອທີ່ຈະຍ່າງເຂົ້າໄປສູ່ຫໍພິພິທະພັນ. ຍ່າງມາກໍໄກເຕີບແລ້ວທ່ານຜູ້ຊົມເອີຍ. ຖ້າວ່າບໍ່ມີຄັນຈອງນີ້ ໂອ້ ແຮງຮ້ອນເດ້ນີ້ ບັນຍາກາດນີ້. ອັນນີ້ກໍພໍ່ແມ່ຄູບາອາຈານນີ້ ມາຈາກສະຫວັນນະເຂດ ມາກໜ້າຫຼາຍຕາເດ້ນີ້ ບັນຍາກາດ. ນ້ຳກໍໃສໆ ບັນຍາກາດອ້ອມໆ. ມັນເປັນບຶງ ເຂົາເອີ້ນວ່າໜອງເຊື່ອມ. ປົກກະຕິກໍບຶງນີ້ແຫຼະທ່ານຜູ້ຊົມ. ອັນນີ້ເຂົາກໍໃສ່ທຸ່ນນີ້ທ່ານຜູ້ຊົມ ດຶງເອົາໄວ້ ບໍ່ໃຫ້ຂົວນີ້ມັນເຄື່ອນຍ້າຍ ກໍເລີຍໃສ່ທຸ່ນນີ້. ອັນນີ້ກໍຍ່າງຂຶ້ນໄປຄືນສູ່ຫໍພິພິທະພັນທ່ານຜູ້ຊົມ. ບັນຍາກາດນີ້ດີເດ້ ມາກໜ້າຫຼາຍຕາເດ້ ຍ່າງເຂົ້າໄປນີ້. ນ້ຳກໍໃສ ໂອ້ ປາກໍຫຼາຍທ່ານຜູ້ຊົມ. ປາກໍຫຼາຍ ນ້ຳກໍຫຼາຍເນາະ. ນີ້ເບິ່ງທ່ານຜູ້ຊົມ ອັນນີ້ເຮົາກໍຈະໃກ້ຈະຮອດຫໍພິພິທະພັນແລ້ວນີ້. ບັນຍາກາດທາງນອກກໍຊິປະມານນີ້ນີ້. ນີ້ ບັນຍາກາດອ້ອມໆ ພະອາຈານໃຫຍ່ເພິ່ນເດີນີ້. ແລ້ວຄືເຈັບຫົວເນາະ ນີ້ ຫໍພິພິທະພັນ ມັນສະເທືອນ. ມັນເປັນສາມລະດູເດ້ນີ້ ມີສາມປາສາດ ສາມປາສາດ ສາມລະດູ. ເຮົາກໍຍ່າງຂຶ້ນໄປເທິງພຸ້ນແລ້ວຈັກໜ່ອຍ ເບື້ອງຫຼັງ ກຳລັງຍ່າງໄປນີ້. ຄັນຈອງໜຶ່ງຫຼາງ ຄົນລະແສນໝົດ. ນີ້ບັນຍາກາດອ້ອມໆ ຍາຄູນີ້ຟຣີບໍ່? ບັນຍາກາດ ປິ່ນເບື້ອງຫຼັງໃຫ້ ຍາຄູເຄິ່ງກາ ຄືບໍ່ມີຟຣີ ເບື້ອງຫຼັງ ບັນຍາກາດ ເຈົ້ານ້ອຍຟຣີ ບັນຍາກາດເດີອ້ອມໆ ນີ້ ບັນຍາກາດອ້ອມໆ. ໂອ້ຍ ງາມຫຼາຍ ບັນຍາກາດນີ້ເດີອ້ອມໆ. ນີ້ ບັນຍາກາດອ້ອມໆເດີນີ້. ອັນນີ້ຄືຫໍກອງທ່ານຜູ້ຊົມ. ອັນນີ້ຄວາມສວຍສົດງົດງາມ ນີ້ ຄວາມສວຍສົດງົດງາມ ບັນຍາກາດຫໍກອງອ້ອມໆ. ເອົາກ້ອງໃຫຍ່ມາຖ່າຍ ຫ້າມເປີດແຟລຊ. ໂອ້ ງາມຫຼາຍນີ້ ບັນຍາກາດອ້ອມໆ ນີ້ ໄກທຳໜ້າທີ່ ນີ້ບັນຍາກາດເນາະ ບັນຍາກາດຢູ່ຂ້າງໃນນີ້. ນີ້ ນີ້ ໂອ້ ພາບງາມໆໆ ບັນຍາກາດນີ້ ໂອ້ ຝາຜະໜັງ ອະລັງການງານສ້າງ. ອັນນີ້ກໍຄອງໃຫຍ່ເດີນີ້ເດີ ຄອງໃຫຍ່. ອໍ ນີ້ ບັນຍາກາດງາມຫຼາຍ ງາມຫຼາຍ ຄວນຈະໄດ້ມາເບິ່ງ. ເຈົ້າຂອງຫໍພິພິທະພັນນີ້ ຮູບປັ້ນເພິ່ນ. ນີ້ບັນຍາກາດນີ້ທ່ານຜູ້ຊົມ ໂອ້ ສວຍສົດງົດງາມຫຼາຍ. ບັນຍາກາດຫໍພິພິທະພັນຢູ່ໜອງເຊື່ອມ ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນເລີຍທ່ານຜູ້ຊົມ. ນີ້ບັນຍາກາດງານສິລະປະນີ້ທ່ານຜູ້ຊົມ ດ້ານຫຼັງ ເບິ່ງ ທ່ານຜູ້ຊົມເບິ່ງນຳກັນ ງາມຫຼາຍທ່ານຜູ້ຊົມນີ້. ສວຍສົດງົດງາມທ່ານຜູ້ຊົມ ນີ້ ງາມທ່ານຜູ້ຊົມ. ນີ້ທ່ານຜູ້ຊົມ ທາງໜ້າງາມ ສວຍສົດງົດງາມທ່ານຜູ້ຊົມນີ້. ນີ້ ງາມນີ້ ສິລະປະ ມີຊ້າງມີຫຍັງນີ້ ຮູບປັ້ນຊອກປັ້ນຊ້າງ. ນີ້ ງາມເນາະທ່ານຜູ້ຊົມເນາະ ສິລະປະລາວລ້ານຊ້າງເດ້ນີ້. ມາຫ້ອງໂຖງນີ້ຄັກ ນີ້ ເພດານຂອງຫ້ອງໂຖງ. ຄວາມສວຍງາມຂອງຫ້ອງໂຖງ ມີພະໂພທິສັດ ພະໂພທິສັດ. ງາມໆ ເຫັນຈຸດ. ປະຫວັດເດີ ເບິ່ງ ເລາະເບິ່ງໄດ້ ບັນຍາກາດຮອບໆ. ນີ້ທ່ານຜູ້ຊົມ ໃຫ້ທ່ານຜູ້ຊົມເບິ່ງໃນມຸມກວ້າງເລີຍ ມຸມກວ້າງ ຢູ່ໃນຫໍພິພິທະພັນແຫຼະທ່ານຜູ້ຊົມ. ງາມຫຼາຍທ່ານຜູ້ຊົມ. ບັນຍາກາດຮອບໆ ເອົາ ນີ້ແມ່ແຄເນາະ ເອົາ ແມ່ແຄນີ້ ແມ່ແຄກັບພວກກິນເດີນີ້ເດີ. ເລາະແລ້ວແຫຼະເນາະ ເຈົ້າ ຮອດແລ້ວ ຖ່າຍເປັນຄລິບວິດີໂອໄວ້. ບັນຍາກາດທ່ານຜູ້ຊົມເອີຍ ນີ້ ແຕ່ລະເສົາແຕ່ລະຕົ້ນເດີນີ້ ຖ່າຍໃຫ້ທ່ານຜູ້ຊົມເບິ່ງລະອຽດເນາະ. ໂອເຄ ບັນຍາກາດອ້ອມໆ ໂອ້ຍ ງາມ. ໄດ້ລະ ໄດ້ລະ ເອົາມາອີກ ສອງຄົນ ສອງຄົນຈະເອົາ ສາມຄົນຈະເອົາ. ຄລິບວິດີໂອເດີ ໜຶ່ງ ສອງ ສາມ. ເອີ ເອົາສີ່ກັບເຮົາ ເອົາສອງຄົນເຮົາໄດ້ ສີ່ລະບໍ່? ຂອງຂ້ອຍລະລົງ. ໜຶ່ງ ສອງ ສາມ ໂອເຄ ໄດ້ແລ້ວ. ເອົາ ເລາະຕໍ່ທ່ານຜູ້ຊົມ. ວັດຖຸບູຮານຫຼາຍຊິ້ນອັນເນາະ ໂຮມຢູ່ນີ້ໝົດເລີຍ. ວັດຖຸບູຮານ ນີ້ທ່ານຜູ້ຊົມ ງານສິລະປະຫຼາຍທ່ານຜູ້ຊົມ ພາທ່ານຜູ້ຊົມເລາະເບິ່ງນຳກັນ ງາມຫຼາຍທ່ານຜູ້ຊົມ. ໂອ້ ນີ້ກອງບັງກອງຫຍັງນີ້ ແຕ່ລະຊິ້ນແຕ່ລະອັນ ງາມເດີທ່ານຜູ້ຊົມ ມີແຕ່ຂອງແພງໆ ນັ້ນນະ. ເບິ່ງນີ້ ມູນຄ່າມະຫາສານ. ໂອ້ ຫຼາຍຊິ້ນຫຼາຍອັນທ່ານຜູ້ຊົມ. ອັນນີ້ກໍຊະດາເກດຂອງພະເດ້ນີ້. ມະຫາສານເລີຍທ່ານຜູ້ຊົມ. ຜູ້ໃດຢາກມາເບິ່ງສິລະປະນີ້ ມາເບິ່ງເດີນີ້ ງານສິລະປະນີ້ຫຼາຍ. ຫາເລາະເບິ່ງ ມາກໜ້າຫຼາຍຕາທ່ານຜູ້ຊົມ. ມີໝົດນີ້ ຂອງບອກຂອງບັງ. ຜູ້ໃດຢາກເບິ່ງສິລະປະ. ງາມ. ຂໍຈົບຄລິບຕົວນີ້ກ່ອນທ່ານຜູ້ຊົມເອີຍ ໄປເບິ່ງຕໍ່ຄລິບໃໝ່ເດີທ່ານຜູ້ຊົມເດີ.